ອັນນີ້ຄືກະປາງລະເບີດ. ກະປາງລະເບີດນີ້ຢູ່ຕາມຫົວພູນີ້ຍັງມີຫຼາຍເດ້ ເປັນລູກບອມແຕ່ສະໄໝສົງຄາມໂຮຈິມິນນະ ຢູ່ໃນໜ້າບ້ານເພິ່ນເລີຍນະ. ອັນນີ້ຈະເປັນທໍ່ສົ່ງນ້ຳມັນແຕ່ສະໄໝສົງຄາມທັງໝົດເລີຍນະ ທີ່ວ່າເພິ່ນເອົາມາປະໄວ້ນີ້. ສະບາຍດີ. ສະບາຍດີ. ໂອ້ ເຈົ້າຊິໄປໃສ? ໄປຫຼິ້ນຢູ່ເຮືອນໝູ່. ເຈົ້າຄົນໄທບ້ານນີ້ບໍ່? ບໍ່ຄືຄົນແຖວນີ້ເນາະ. ຊື່ຫຍັງ? ເຈົ້າຊື່ຫຍັງ? ຊື່ຊົງ. ໂອ້ ຍັງເຂົ້າໂຮງຮຽນຢູ່ບໍ່ດຽວນີ້? ບໍ່. ອອກແລ້ວເນາະ. ໂອ້ ມາຫຼິ້ນເຮືອນໝູ່. ມາຫຼິ້ນເຮືອນ. ເພິ່ນຢູ່ເທິງເຮືອນຜູ້ເຕັມເນາະ. ດຽວຫຍັງເນາະ. ອັນນີ້ຄືເຮືອນໃນບ້ານເພິ່ນເດີພີ່ນ້ອງ ເຮືອນໃນບ້ານນະ. ຊ່ວງນີ້ກໍເປັນຊ່ວງທີ່ວ່າ ອັນນັ້ນ ຊາວບ້ານເຂົາເຈົ້າບໍ່ໄດ້ໄປໄຮ່ ບາງຄົນແລ້ວກະບໍ່ໄດ້ໄປ ບາງຄົນບໍ່ທັນແລ້ວກະໄປ ພີ່ນ້ອງເອີຍເນາະ. ເຂົາຟັງເພງໄທເດ້ພີ່ນ້ອງເນາະ ເຫັນບໍ່? ມາຍາມໃດລູກບອມລູກນີ້ຍັງບໍ່ໄປໃສຢູ່ພີ່ນ້ອງ. ຍັງບໍ່ໄປໃສນະລູກບອມນີ້ ບໍ່ເອົາໄປບໍ່ໄດ້ພີ່ນ້ອງເອີຍເນາະ ມັນໜັກ. ໃຜກໍຢາກໄດ້ຢູ່ເດ້ ເອົາໄປເອເຮືອນເອຊານພີ່ນ້ອງເນາະ. ເປັນລູກບອມແຕ່ສະໄໝສົງຄາມໂຮຈິມິນນະ ຢູ່ໃນໜ້າບ້ານເພິ່ນເລີຍ. ຈ່າຫຍັງ? ກິນສົ້ມ ກິນໝ້ຽງ. ມາກິນສົ້ມກັບນ້ອງແດ່. ຈັກໜ້ອຍເຈົ້າຊິພາກັນປົບນະ ອ້າຍຂຶ້ນໄປແຫຼະ. ເຂົາເຈົ້າຫຍອກຢູ່ພີ່ນ້ອງເອີຍເນາະ ເຂົາກະອາຍແດ່ບໍ່ອາຍແດ່ນະ. ທັງນີ້ເຈົ້າຟັງເພງໄທນະ ບໍ່ໄດ້ໄປໄຮ່ໄປສວນ ເຂົາກະແບບຊີ້ແຫຼະພີ່ນ້ອງ ເດັກນ້ອຍໃນເຂດຊົນນະບົດ ຫຼືວ່າຄົນໃນເຂດຊົນນະບົດເນາະ ສາວໆບ່າວໆ ກະຊິຫຼິ້ນຕາມເຮືອນຕາມຊານແບບຊີ້ພີ່ນ້ອງ. ດຽວຍ່າງເລາະໆເບິ່ງໝູ່ບ້ານເພິ່ນພີ່ນ້ອງ. ສະຖານທີ່ນີ້ກໍເປັນສະຖານທີ່ທີ່ວ່າງາມຄັກພີ່ນ້ອງເອີຍເນາະ ບັນຍາກາດດີ. ເປັນໝູ່ບ້ານເດີມໆ ດັ້ງເດີມຂອງຄົນຊົນເຜົ່າບຣູ ຊົນເຜົ່າຕຣີ ທີ່ວ່າອາໄສຢູ່ໃນເຂດນີ້ພີ່ນ້ອງເນາະ. ເປັນໝູ່ບ້ານຕາເປືອ ເປັນບ້ານໃຫຍ່ພີ່ນ້ອງເອີຍເນາະ ເປັນບ້ານໃຫຍ່. ບ້ານເຮືອນຫຼັງນີ້ກໍເປັນເຮືອນທີ່ວ່າເພິ່ນ ອັນນັ້ນ ເພິ່ນສານກະໂຕກເຂົ້າ ສານຕິບເຂົ້າພີ່ນ້ອງ ຂາຍນະເນາະ. ເຄື່ອງຈັກສານເພິ່ນນີ້ ເພິ່ນຈະຂາຍໃຫ້ກັບພໍ່ຄ້າທາງເມືອງເຊໂປນພີ່ນ້ອງ. ອັນນີ້ຄືແນວໃສ່ປາກັບດັກໃສ່ປາເພິ່ນ ເພິ່ນສານເອງເດ້ພີ່ນ້ອງ. ຍັງມີບໍ່ຫຼາຍຄົນໃດ ໃນການສານເຄື່ອງແບບຊີ້ພີ່ນ້ອງເອີຍເນາະ ຍັງມີບໍ່ຫຼາຍຄົນ ເພາະວ່າໄມ້ນີ້ມັນຫາງ່າຍຢູ່ ໄມ້ພຸງໄມ້ພາງນີ້ພີ່ນ້ອງ. ໂຕມັນຫາຍາກກໍຄືຫວາຍ ເສັ້ນຫວາຍນີ້ຢາກຫາຍາກແລ້ວເນາະ. ອັນນີ້ຄືຫວາຍ ຫວາຍນີ້ຕ້ອງໄປເອົາຢູ່ພູພຸ້ນພີ່ນ້ອງເນາະ ໄກ ຍ່າງໄກປະມານ 10 ກວ່າກິໂລຈຶ່ງໄດ້ຫວາຍນະ. ອັນນີ້ຄືກະໂຕກ ກະໂຕກນີ້ເພິ່ນຍັງສານບໍ່ທັນແລ້ວພີ່ນ້ອງ ກະໂຕກເຂົ້ານີ້ເນາະ ຍັງສານບໍ່ທັນແລ້ວຊ້ຳ. ເພິ່ນຂາຍຢູ່ປະມານ 300,000 ຫາ 400,000 ກີບພີ່ນ້ອງເອີຍເນາະ ກໍຊິຖືກຢູ່ປະມານ 500 ຫາ 600 ບາດ ທີ່ວ່າເພິ່ນຂາຍອອກໄປ. ສານບໍ່ທັນພີ່ນ້ອງເນາະ ສານບໍ່ທັນ ຜູ້ດຽວສານນີ້ສານບໍ່ທັນແນ່ນອນເລີຍນະ ຂາຍດີຂະໜາດ. ເອົາ ນີ້ແຫຼະບັນຍາກາດຍາມນີ້ກະຊິເປັນບັນຍາກາດທີ່ວ່າງຽບໆແດ່ເນາະ. ເອົາ ບັນຍາກາດຍາມນີ້ກະຊິເປັນບັນຍາກາດທີ່ວ່າໄວລຸ້ນ ໄວໜຸ່ມໄວລຸ້ນຢູ່ເຮືອນຢູ່ຊານ. ໂອ້ ເຮືອນເພິ່ນນີ້ຊິລົ້ມແຫຼະພີ່ນ້ອງເອີຍ ເຮືອນຄົວເດ້ໂຕນີ້ນະ ຈະເປັນເຮືອນຄົວເນາະ ຊິລົ້ມແຫຼະ. ນີ້ຄືເສົາ ເສົາທໍ່ສົ່ງນ້ຳມັນນະພີ່ນ້ອງ ເຂົາເອົາມາຄ້ຳ ເອົາມາຄ້ຳເຮືອນຄ້ຳຊານໄວ້ ມັນງ່ຽງເລີຍພີ່ນ້ອງ. ເຮືອນເຂົາເຈົ້ານີ້ດົນແລ້ວເດ້ພີ່ນ້ອງ ແຕ່ດົນແຕ່ເດີມແລ້ວແຫຼະເນາະ ເປັນເຮືອນໄມ້ແບບຊີ້ເລີຍນະ. ເຂົາຢູ່ໃນພູເດ້ພີ່ນ້ອງ ວັງວະໂນດຢູ່ນີ້ເນາະ. ຊາວບ້ານເຂົາເຈົ້າສ່ວນຫຼາຍທາງເຂດນີ້ເຂົາຕັ້ງຕາມລິມແມ່ນ້ຳ ແລ້ວກະຕັ້ງຕາມຫົວພູແບບຊີ້. ຖ້າວ່າຖືກຊ່ວງຝົນນີ້ ໝູ່ບ້ານເຂົານີ້ນ້ຳຈະບໍ່ຖ້ວມແນ່ນອນພີ່ນ້ອງ ນ້ຳຈະບໍ່ຖ້ວມນະ. ເຮືອນຊານກໍຄືເຫັນເປັນເຮືອນໄມ້ແບບຊີ້ທັງໝົດເລີຍ ຫາເບິ່ງໄດ້ຍາກ. ໃນອະນາຄົດຕໍ່ໜ້າໄປນີ້ ບ້ານເຮືອນແບບຊີ້ນີ້ຫາບໍ່ມີພີ່ນ້ອງເອີຍເນາະ ຫາຍາກແລ້ວເດ້. ແຕ່ສະໄໝກ່ອນເຮືອນຊານເຂົາເຈົ້າກໍຊິເປັນເຮືອນແບບຊີ້ພີ່ນ້ອງເນາະ. ນີ້ ບ່າວໂນດໄດ້ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ມຸງໄມ້ພາງ ໄມ້ພຸງຕ່າງໆ ພີ່ນ້ອງເນາະ. ມຸງໄມ້ພາງໄມ້ພຸງຕ່າງໆ ກໍຊິເປັນເຮືອນແບບຊີ້ແຫຼະ ເຮືອນຊານເຂົາເຈົ້ານະ ແຕ່ສະໄໝກ່ອນພີ່ນ້ອງເນາະ. ແຕ່ວ່າມາໃນປັດຈຸບັນນີ້ກໍບໍ່ມີແລ້ວ. ອັນນີ້ກໍຈະເປັນເຮືອນເກົ່າ ເຮືອນຍຸກເກົ່າຍຸກເດີມຂອງເຂົາ. ໄມ້ພຸງໄມ້ພາງຕ່າງໆ ເຂົາເອົາມາມຸງມາເຮັດເປັນເຮືອນແບບຊີ້ເນາະ. ມາໃນປັດຈຸບັນກໍກາຍເປັນເຮືອນຄົວແລ້ວພີ່ນ້ອງເອີຍເນາະ ກາຍເປັນເຮືອນຄົວເຂົາ. ແຕ່ວ່າມາດຽວນີ້ມັນບໍ່ມີພີ່ນ້ອງ ມັນຊິເປັນເຮືອນໄມ້ເລີຍ ທີ່ວ່າແໜ້ນໜາ ທີ່ວ່າໝັ້ນຄົງກວ່າ. ສະບາຍດີ ສະບາຍດີ. ບັນຊວນ ບັນຊວນ. ບັນຊວນ ບັນຊວນ ຫ້ວຍ. ຢູ່ເຮືອນຢູ່ຊານ. ອັນນີ້ມາແຕ່ພຸ້ນບໍ່? ຈະມາແຕ່ພຸ້ນບໍ່? ຍ່າງມາພີ້. ອັນນີ້ບ່າວໂນດຢາຍຂະໜົມໃຫ້ເພິ່ນຢູ່ບ້ານຕາເປືອ ບ້ານຕາເປືອ ອັນຄຸ້ມທຳອິດພີ່ນ້ອງເອີຍເນາະ. ແລະຄືລູກໆຫຼານໆກໍຫຼິ້ນໂທລະສັບເດ້ ທາງນີ້ເຂົາຫຼິ້ນໂທລະສັບໄດ້ ຕ່າງແຕ່ວ່າສັນຍານອິນເຕີເນັດບໍ່ມີເນາະ. ການຈະຫຼິ້ນໂທລະສັບ ຫຼືວ່າຈະເບິ່ງຄລິບຕ່າງໆ ເຂົາຕ້ອງໄປໂຫຼດມາພີ່ນ້ອງເອີຍ ໄປໂຫຼດມາຢູ່ບ້ານນາພຸ້ນແຫຼະເນາະ ແລ້ວຈຶ່ງເຂົ້າມາຫຼິ້ນຢູ່ໃນເຮືອນໃນຊານແບບຊີ້. ເປັນຄລິບທີ່ໂຫຼດມາແລ້ວ. ບ່າວໂນດກໍບໍ່ມີຂະໜົມຫຼາຍປານໃດ ກໍຊິໄດ້ຢາຍລູກຫຼານປະມານນີ້. ເອົາລູກ ຂອບໃຈແດ່ລູກ ຂອບໃຈ. ເອົາ ຈັບເອົາ. ກິນບໍ່ຂະໜົມ? ລູກ ຂອບໃຈລູກ. ບໍ່ຮູ້ ບໍ່ຮູ້ຄວາມລາວເນາະ. ເອົາລູກ ໃຫ້ໝົດທຸກຄົນ. ສະບາຍດີແມ່. ສະບາຍດີ. ໂອ້ ສະບາຍດີ ບັນຊວນ ບັນຊວນ. ບັນຊວນ. ປີນີ້ອາຍຸຈັກປີແລ້ວ? ຕານາງ ຕານາງບໍ່ຈື່. ບໍ່ຈື່ ບໍ່ຈື່ເດ້. ຄົນລຸ້ນເກົ່າພີ່ນ້ອງ ເພິ່ນບໍ່ໄດ້ຈົດ ບໍ່ໄດ້ແຕ້ມໄວ້ເນາະ. ເຖົ້າ ເຖົ້າແລ້ວ. ເອົາ ໄວ້ຢາຍລູກໆຫຼານໆແດ່ເດີ. ຢາຍໃຫ້ແດ່ ເຈົ້າກິນນຳ ແລ້ວກໍໃຫ້ລູກໃຫ້ຫຼານນຳ. ມັນບໍ່ຫຼາຍ ຊື້ມາບໍ່ຫຼາຍພີ່ນ້ອງ ນ້ອຍໆເນາະ ມາກໍໄດ້ຢາຍເພິ່ນສ່ຳນີ້ແຫຼະເນາະ. ຂອບໃຈ ຂອບໃຈ. ໂດຍ ໂດຍ. ແມ່ເຖົ້າເພິ່ນນີ້ກໍຢູ່ເຮືອນຢູ່ຊານນະ ບໍ່ໄດ້ໄປໃສ ແລ້ວກໍເອົາລູກເອົາຫຼານຢູ່ເຮືອນຢູ່ຊານ. ເອົາລູກຂໍຍ່າງເລາະແດ່ເດີ. ເອົາ ຄືເຫັນພີ່ນ້ອງເອີຍ ເຮືອນຊານເຂດນີ້ກໍຈະເປັນ ເຮືອນຊານທາງເຂດນີ້ຈະເປັນເຮືອນຊານ ເຮືອນໄມ້ທັງໝົດເລີຍນະພີ່ນ້ອງເນາະ. ເປັນເຮືອນໄມ້ທັງໝົດເລີຍ ເຮືອນໄມ້ແບບນີ້ ເປັນເຮືອນຊົງເກົ່າ ແລະເປັນເຮືອນທີ່ວ່າແຕກຕ່າງກັບຢູ່ທາງສະໝວຍເດີພີ່ນ້ອງ. ເຮືອນຊານຢູ່ສະໝວຍກໍບໍ່ແມ່ນແບບນີ້ອີກເນາະ. ເຮືອນຊານສະໝວຍຈະເປັນລວດລາຍແບບໜຶ່ງນະ. ພາກໃຕ້ ພາກກາງ ພາກເໜືອ ເຮືອນເຂົາເຈົ້າຈະບໍ່ຄືກັນ ຈະແຕກຕ່າງກັນໄປພີ່ນ້ອງເນາະ. ຊາວບ້ານເຂົາເຈົ້າຫຼັກໆນີ້ ໄຟຟ້າເຂົານີ້ແມ່ນໂຊລາເຊວ ແຕ່ວ່າໄຟຟ້າດຶງມາຮອດແລ້ວກໍຍັງບໍ່ຮູ້ວ່າເຂົາຊິດຶງເຂົ້າເຮືອນເຂົ້າຊານເຂົາຫຼືບໍ່ພີ່ນ້ອງເນາະ. ເພາະວ່າຊາວບ້ານເຂົານີ້ຊິນເຄີຍໃນການໃຊ້ໄຟແບບຊີ້ ກໍຄືໄຟໂຊລາເຊວພີ່ນ້ອງເນາະ. ເປັນໄຟໂຊລາເຊວທີ່ວ່າເຂົາເຈົ້າໃຊ້ຢູ່ໃນເຂດບ້ານເຂົາພີ່ນ້ອງເນາະ. ເປັນເຂດບ້ານເຂົາເຈົ້າ ເຂົາເຈົ້າໃຊ້ແບບນີ້ແຫຼະເນາະ. ເຖິງວ່າຈະມີເງິນມີຄຳຫຼາຍສ່ຳໃດກໍຢ່າ ແຕ່ວ່າເຂົາເຈົ້າບໍ່ໄດ້ໃຊ້ໄຟຟ້າແຮງສູງພີ່ນ້ອງເນາະ ທາງເຂດນີ້ນີ້. ເຮືອນເພິ່ນກໍຄືເຫັນເດ້ພີ່ນ້ອງເອີຍເນາະ ເປັນເຮືອນແບບນີ້ທັງໝົດເລີຍນະ ຄືເຮືອນເກົ່າເຮືອນເດີມ. ລົດຂົນສົ່ງຢູ່ທາງເຂດນີ້ກໍຊິເປັນລົດໄຖ ລົດຕອກໆແບບຊີ້ພີ່ນ້ອງ. ທາງບ້ານບ່າວໂນດຈະຮ້ອງວ່າລົດໄຖ ຫຼືວ່າກະບະຄໍຍາວນັ້ນເອງພີ່ນ້ອງເນາະ. ສ່ວນຫຼາຍກໍຊິເປັນລົດໄຖມາແຕ່ຝັ່ງໄທພີ່ນ້ອງ ທີ່ວ່າເພິ່ນມາໃຊ້ຢູ່ທາງເຂດຊົນນະບົດລາວເຮົາເນາະ ບໍ່ວ່າຢູ່ເຂດຊານເມືອງ ບໍ່ວ່າຈະເປັນຢູ່ເຂດໃນເມືອງຕ່າງໆ ພີ່ນ້ອງເຮົາກໍຊິໃຊ້ລົດໄຖແບບນີ້. ອັນນີ້ຈະເປັນເຮືອນຄົວຊານເພິ່ນ ຈະເປັນຊານ ຈະເປັນເຮືອນຄົວ ວາງແຕ່ງຢູ່ຄົວກິນກໍຢູ່ຫວ່າງນີ້. ອັນນີ້ກໍຊິເປັນອັນນັ້ນພີ່ນ້ອງເນາະ ເປັນເຮືອນຫຼັງໃຫຍ່ຂອງຊາວບ້ານເຂົາເຈົ້າ. ຫຼັງໆລົງໄປນີ້ກໍຊິເປັນຫວ່າງຕຳເຂົ້າ ເປັນຫວ່າງຕຳເຂົ້າຂອງເຂົາ. ເຂົາຈະບໍ່ໄດ້ໃຊ້ເຄື່ອງສີເຂົ້າພີ່ນ້ອງ. ອັນນີ້ຄືເປັນຈຸດທີ່ວ່າຊາວບ້ານເຂົາຕຳເຂົ້າຢູ່ນີ້ເລີຍ ເປັນຈຸດທີ່ວ່າຕຳເຂົ້າ. ຕອນເຊົ້າໆ ຕອນແລງເຮົາຈະເຫັນເຂົາຕຳເຂົ້າຢູ່ນີ້ພີ່ນ້ອງເອີຍເນາະ. ອັນນີ້ຈະເປັນຄອກງົວຄອກຄວາຍເຂົາ. ດຽວນີ້ງົວເຂົາກຳລັງປ່ອຍຢູ່ພີ່ນ້ອງເນາະ ຢູ່ພູພຸ້ນແຫຼະພີ່ນ້ອງ ຢູ່ພູຫົວໂລ້ນພຸ້ນແຫຼະເນາະ. ເຂົາຈະຍັງບໍ່ໄດ້ເອົາລົງມາ ຖ້າຖືກຊ່ວງທີ່ວ່າເຂົາສັກເຂົ້າໄຮ່ແລ້ວ ຊາວບ້ານເຂົາຈະຂັງໄວ້ໄດ້ບັດນີ້. ແຕ່ລະເຮືອນແຕ່ລະຊານໃນຊ່ວງນັ້ນນີ້ ເຂົາຈະບໍ່ປ່ອຍງົວປ່ອຍຄວາຍຂຶ້ນໄປພູ ເຂົາຈະເອົາງົວມາໄວ້ໃນຄອກແບບຊີ້ທັງໝົດເລີຍ ເຮັດຄອກທີ່ວ່າມັນແໜ້ນໜາ ບໍ່ປ່ອຍໄປແລ້ວບັດນີ້ເນາະ. ໂອ້ ອັນນີ້ຈະແມ່ນທໍ່ເດ້ນີ້ພີ່ນ້ອງເອີຍເນາະ. ທໍ່ສົ່ງນ້ຳມັນພີ່ນ້ອງ ເພິ່ນເອົາມາຜ່ານີ້ ຫຼືວ່າທໍ່ມັນແຕກນີ້ເນາະ ເອົາມາເຮັດເປັນອັນນັ້ນ ເອົາມາເຮັດເປັນອ້ອມຮົ້ວງົວຄວາຍພີ່ນ້ອງເອີຍ ທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນ. ອັນນີ້ຄືຮ່ອງຮອຍປະຫວັດສາດທີ່ຍັງຫຼົງເຫຼືອຢູ່ພີ່ນ້ອງ. ມາກະຊິເປັນໝູ່ບ້ານທີ່ວ່າງຽບ ງຽບສະຫງົບພີ່ນ້ອງເນາະ ງຽບສະຫງົບໃນຊ່ວງນີ້. ໂອ້ ເສດຊາກສົງຄາມແຕ່ສະໄໝກ່ອນກໍຍັງມີຢູ່ພີ່ນ້ອງເນາະ ເປັນທໍ່ສົ່ງນ້ຳມັນນີ້ ເປັນກະປາງລະເບີດພີ່ນ້ອງ. ໂຕນີ້ຈະເປັນທໍ່ສົ່ງນ້ຳມັນເດ້ ເຫັນບໍ່? ອັນນີ້ຈະເປັນທໍ່ສົ່ງນ້ຳມັນແຕ່ສະໄໝສົງຄາມທັງໝົດເລີຍນະ ທີ່ວ່າເພິ່ນເອົາມາປະໄວ້ນີ້. ຢູ່ທາງເຂດຊານເມືອງຍັງມີຫຼາຍ ເຂດຊົນນະບົດຍັງມີຫຼາຍພີ່ນ້ອງ. ອັນນີ້ຄືກະປາງລະເບີດພີ່ນ້ອງ ອັນນີ້ຄືກະປາງລະເບີດ. ກະປາງລະເບີດນີ້ຢູ່ຕາມຫົວພູນີ້ຍັງມີຫຼາຍເດ້ ແຕ່ວ່າຊາວບ້ານເຂົາເຈົ້າບໍ່ເອົາລົງມາພີ່ນ້ອງເນາະ. ຄືກະປາງລະເບີດແຕ່ສະໄໝສົງຄາມໂຮຈິມິນ ຈະເປັນກະປາງລະເບີດແບບຊີ້ແຫຼະພີ່ນ້ອງເນາະ. ນີ້ ກະປາງລະເບີດລູກບອມບີນະ. ຖ້າວ່າຢາກເຫັນເປັນເລົ້າ ເປັນເສົາເລົ້າ ເປັນຫຍັງນີ້ ຕ້ອງໄປທາງພຸ້ນພີ່ນ້ອງ ຕ້ອງໄປເຂດເມືອງນອງ. ທາງເຂດນັ້ນເຂົາຈະເຮັດເປັນເລົ້າເລີຍ ເສົາເລົ້າ ເສົາເຮືອນ ເສົາຖຽງນາຕ່າງໆ ກໍຊິໃຊ້ໂຕນີ້ແຫຼະພີ່ນ້ອງເອີຍເນາະ. ໝັ້ນຄົງດີ 60 ປີ 70 ປີ 100 ປີ ກໍຍັງບໍ່ເປ້ບໍ່ເພພີ່ນ້ອງເອີຍ. ໂອ້ ເພິ່ນມາແຕ່ຫາກິນພີ່ນ້ອງເນາະ. ສະບາຍດີ ສະບາຍດີ. ຍາມແດ່ ຍາມແດ່ ຍາມເບິ່ງແດ່. ອາດື ອາດື ອາດືເນາະ. ອັນນີ້ແມ່ນຫຍັງນີ້? ໂອ້ ອາບັງ ອາບັງບໍ່ນີ້? ໂອ້ ໜໍ່ໄມ້ພີ່ນ້ອງ ໜໍ່ໄມ້ນ້ອຍໆໄດ໋ຊ່ວງນີ້. ອັນນີ້ເຂົາຮ້ອງຫຍັງທາງບ້ານເຈົ້າ? ຜັກຂະແຍງນີ້ ຜັກຂະແຍງ ຄືກັນບໍ່? ພາສາບຣູ ພາສາຕີຄືກັນ. ຜັກຂະແຍງຄືກັນ ຜັກຂະແຍງຄືກັນ. ອັນນີ້ເປັນຜັກຂະແຍງ ອັນນີ້ຜັກຂະແຍງມາແຕ່ປ່າເດ້ ແຕ່ໄຮ່ເພິ່ນ ເພິ່ນປູກໄວ້ນະ. ປູກໄວ້ບໍ່? ປູກ. ແກງໜໍ່ໄມ້ເນາະ ເມື່ອນີ້ເນາະ. ແກງອາບັງນະ ແກງໜໍ່ໄມ້ ໜໍ່ໄມ້ໄຮ່. ເຢິງບໍ່? ໄກບໍ່ ຫວັງໄປເອົານີ້? ໄກ. ໄກເນາະ. ໄກ ໄກພີ່ນ້ອງເອີຍ. ໄປມື້ເຊົ້ານີ້ ໄປມື້ເຊົ້ານີ້ ມາຕອນທ່ຽງ ເຮັດເຂົ້າທ່ຽງກິນ. ຈັກໜ້ອຍໄປອີກແລ້ວເນາະ ຈັກໜ້ອຍເນາະ. ຈັກໜ້ອຍເພິ່ນໄປອີກພີ່ນ້ອງ. ເອົາ ຂອບອົກຂອບໃຈຫຼາຍໆ. ອັນນີ້ກໍມາແຕ່ໄຮ່. ສະບາຍດີ. ມາແຕ່ທາງໄຮ່ເນາະ. ບໍ່ ມາແຕ່ຂຸດຂຸມໃຫ້ແມ່. ໂອ້ ຂຸດຂຸມໄວ້. ໂອ້ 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 ຂຸດຂຸມຮົ້ວໄຮ່ໄວ້ພີ່ນ້ອງເອີຍເນາະ. ພຸ້ນແຫຼະ ໄຮ່ເພິ່ນກໍຢູ່ເບື້ອງພຸ້ນພີ່ນ້ອງເນາະ. ເປັນໄຮ່ທັງໝົດເລີຍນະ ໃນຕີນພູແບບຊີ້ໄປພີ່ນ້ອງ. ດຽວນີ້ເຂົາກຳລັງຂະຫຍັບຂະຫຍາຍເນາະ ປ່າໄມ້ກໍຊິໝົດໄປແດ່ພີ່ນ້ອງເອີຍເນາະ. ຂຶ້ນໄປສູງໆພຸ້ນກໍຊິເປັນໄຮ່ທັງໝົດເລີຍ ເປັນພູເປັນໄຮ່ເຂົາເຈົ້າເນາະ ເປັນພູຫົວໂລ້ນແດ່ ເປັນໄຮ່ແດ່ພີ່ນ້ອງເນາະ. ໂອ້ ຫວ່າງນີ້ກໍເປັນຫວ່າງທີ່ວ່າເພິ່ນຕຳເຂົ້າພີ່ນ້ອງເອີຍ ເປັນຫວ່າງທີ່ວ່າເພິ່ນຕຳເຂົ້ານະ ເພິ່ນຕຳເຂົ້າຢູ່ນີ້ພີ່ນ້ອງເນາະ ຕຳເຂົ້າຢູ່ນີ້. ອັນນີ້ຄືເຄື່ອງສີເຂົ້າໂບລານນະ. ເຮົາມາໃນເຂດຊົນນະບົດກໍຊິເຫັນແບບຊີ້ນີ້ຫຼາຍພີ່ນ້ອງເນາະ ເຄື່ອງແບບຊີ້ ເຄື່ອງສີເຂົ້າໂບລານນີ້ຫຼາຍນະ ຫຼາຍ. ຊາວບ້ານເຂົາກໍຊິໃຊ້ເຄື່ອງແບບຊີ້ແຫຼະເນາະ ໃນການດຳລົງຊີວິດຕ່າງໆ. ເຖິງວ່າບໍ່ມີໄຟຟ້າ ແຕ່ວ່າກໍຍັງມີເຂົ້າກິນພີ່ນ້ອງເນາະ ກໍຍັງມີເຂົ້າທີ່ວ່າສີກິນພີ່ນ້ອງເນາະ. ເຂົ້າທີ່ວ່າເຂົາເຈົ້າຕຳນີ້ ມັນຈະມີໂປຣຕີນກວ່າເຂົ້າສີເດ້ພີ່ນ້ອງເນາະ. ຖ້າວ່າເຂົ້າສີນີ້ ເວລາເຮົາໄປສີເຂົ້າບໍ່ແມ່ນຫຍັງນີ້ ມັນຈະຂູດອອກຈົນໝົດເລີຍພີ່ນ້ອງ. ແຕ່ວ່າຕຳນີ້ ຊາວບ້ານວ່າເຂົ້າຕຳນີ້ມັນຈະດີກວ່າເຂົ້າສີພີ່ນ້ອງເອີຍເນາະ ເພາະວ່າຈະມີສານອາຫານຫຼາຍກວ່າ ເພິ່ນວ່າຫັ້ນນະ. ຄົກເຂົາກໍຊິເປັນແບບນີ້ແຫຼະ ເປັນຄົກໄມ້ເປື່ອຍບໍ່ພີ່ນ້ອງ ຫຼືວ່າຄົກໄມ້ທີ່ວ່າມັນຄັນນະ ຊາວບ້ານວ່າມັນຄັນ. ບ່າວໂນດກໍບໍ່ຮູ້ຊື່ໄມ້ຄືກັນເນາະ ເປັນຄົກໄມ້ແບບໂບລານ ສາກແບບໂບລານແບບນີ້. ຄືນ້ອງໆ ນ້ອງໆຢູ່ທາງເຂດຕະເປືອພີ່ນ້ອງເນາະ ໝູ່ບ້ານຕະເປືອນັ້ນເອງ. ອ້າຍຖາມແດ່ ເພງໄທກໍເຂົ້າໃຈເນາະ? ເຂົ້າໃຈເດ້ເນາະ. ເຂົ້າໃຈຫຼາຍ ເຂົ້າໃຈບໍ່ຫຼາຍ ເຂົ້າໃຈນ້ອຍໆ. ບ້ານນີ້ບໍ່ມີສັນຍານອິນເຕີເນັດບໍ່? ບໍ່ມີ. ເອົາ ເວລາເຮົາຫຼິ້ນໂທລະສັບ ເວລາເຮົາໂທລະສັບ ເຮົາໄປໂທໃສ? ຂຶ້ນພູ. ຂຶ້ນພູ ໄປທາງໃດລະ? ໄປທາງນີ້ລະ. ໂອ້ ໄປທາງນີ້. ເພິ່ນວ່າຂຶ້ນພູພີ່ນ້ອງເອີຍ ເວລາຈະໂທລະສັບຫາພີ່ນ້ອງບໍ່ ຫຼືວ່າຕິດຕໍ່ຫາພີ່ນ້ອງ ຈະຂຶ້ນພູເນາະ. ໂອ້ ໄກບໍ່ ເຢິງບໍ່? ໂອ້ ບໍ່ໄດ້ໄປໄຮ່ ຊ່ວງນີ້ບໍ່ໄດ້ໄປໄຮ່ບໍ່? ແລ້ວແຫຼະ. ແລ້ວ. ປະມານເດືອນໃດສັກເຂົ້າ ສັກເຂົ້າໄຮ່? ປະມານເດືອນ ປະມານເດືອນ 6 ນີ້ເນາະ ເດືອນໜ້ານີ້ເນາະ. ເດືອນໜ້າເລີ່ມສັກເຂົ້າໄຮ່ແລ້ວພີ່ນ້ອງເອີຍເນາະ. ຊາວບ້ານມັນກະເປັນ ຊ່ວງນີ້ບໍ່ໄດ້ໄປ ກະພາກັນຢູ່ເຮືອນຢູ່ຊານເນາະ. ບໍ່ໄດ້ໄປກະຢູ່ເຮືອນຢູ່ຊານ. ນ້ອງໆນີ້ອາຍຸຈັກປີລະ ອ້າຍຂໍຖາມແດ່ ປະມານຈັກປີລະ? 16 16 ປີ. ໂອ້ ເປັນໝູ່ກັນໝົດເລີຍ. ໝູ່ໄລ່ເລ່ຍນຳກັນ. ເຄີຍໄປເຮັດວຽກໃນເມືອງບໍ່? ບໍ່. ໂອ້ ບໍ່ເຄີຍໄປ. ໄປຫວຽດເຄີຍໄປບໍ່? ຍັງບໍ່ເຄີຍໄປ. ເຮັດຢູ່ແຕ່ບ້ານເນາະ. ເຮັດວຽກຢູ່ບ້ານຊ່ອຍພໍ່ແມ່ ຊ່ອຍພໍ່ແມ່ ເຮັດວຽກຢູ່ບ້ານຊ່ອຍພໍ່ແມ່. ໂຮງຮຽນກໍບໍ່ໄດ້ເຂົ້າ ໂຮງຮຽນກໍບໍ່ໄດ້ເຂົ້າ. ຫາກຢູ່ບ້ານນີ້ມີໂຮງຮຽນເນາະ. ແຕ່ວ່າບໍ່ໄດ້ເຂົ້າໂຮງຮຽນພີ່ນ້ອງ. ເອົ້າ ນີ້ກໍຄືນ້ອງໆຢູ່ໃນເຂດຊົນນະບົດລາວເຮົາພີ່ນ້ອງເອີຍເນາະ ເປັນນ້ອງໆທີ່ວ່າອາຍຸຫາກະ 15 16 ປີນະ. ຊ່ວງນີ້ເພິ່ນບໍ່ໄດ້ໄປໄຮ່ໄປສວນ ກະຊິພາກັນຢູ່ເຮືອນຢູ່ຊານແບບຊີ້ແຫຼະພີ່ນ້ອງເນາະ. ເອົາ ຂອບໃຈເດີ ອ້າຍເດີນທາງຕໍ່ກ່ອນ. ໂດຍ ໂດຍ. ເດີນທາງກັນຕໍ່ພີ່ນ້ອງ ເສັ້ນທາງຍັງຍາວໄກຫຼາຍ ຍັງບໍ່ໄດ້ຮອດເຄິ່ງໜຶ່ງຊ້ຳ. ຄ່ອຍທະຍອຍຖ່າຍຄລິບວິດີໂອໃຫ້ພໍ່ແມ່ພີ່ນ້ອງໄປເບິ່ງເທື່ອລະໜ້ອຍ ເທື່ອລະໜ້ອຍເນາະ. ຖະໜົນຫົນທາງທີ່ເຮົາໄປນີ້ກະຊິເປັນຖະໜົນຫົນທາງແບບຊີ້ແຫຼະພີ່ນ້ອງ ທີ່ວ່າຢູ່ທ່າມກາງຄົນເຂົາແບບນີ້ໄປ. ແຕ່ວ່າເຮົາມາໃນຊ່ວງນີ້ກະຄືວ່າແຫຼະພີ່ນ້ອງເອີຍ ຖະໜົນຫົນທາງມັນກະເລີ່ມດີແລ້ວເນາະ. ຊາວບ້ານເຂົາຢູ່ທາງເຂດນີ້ກະໄດ້ຖະໜົນຫົນທາງດີ ແລ້ວກະຊິໄດ້ໂຮງຮ່ຳໂຮງຮຽນແດ່ ໄປມາກະຢາກສະດວກສະບາຍກວ່າເກົ່າພີ່ນ້ອງເອີຍເນາະ. ໄປຮ່ຳໄປຮຽນ ໂຮງຮຽນກະຢູ່ຕົງນີ້ພີ່ນ້ອງເອີຍ ຢູ່ໃກ້ໆນີ້. ດຽວນີ້ນີ້ອ້ອມຮົ້ວໃຜຮົ້ວມັນໝົດແລ້ວພີ່ນ້ອງເນາະ. ຕຽມຊື້ໜາມໝາກຈັບບໍ່ ຫຼືວ່າເອົາໄມ້ຢາງບົງເນາະ ອ້ອມໄວ້ສຳລັບເຮັດໄຮ່. ຊາວບ້ານເຂົາເຈົ້າກໍຈັບຈອງສະຖານທີ່ເຮັດໄຮ່ກັນເນາະ ເປັນພື້ນທີ່ເຮັດໄຮ່ທັງໝົດເລີຍແຫຼະພີ່ນ້ອງ ທາງເຂດນີ້. ຖ້າວ່າເຮົາບໍ່ຈັບຈອງ ບໍ່ເຮັດແບບຊີ້ໄວ້ນີ້ກໍບໍ່ມີກິນໄດ໋ພີ່ນ້ອງເອີຍເນາະ. ຢູ່ທາງເຂດນີ້ນີ້ບໍ່ມີກິນໄດ໋ ຕ້ອງໄດ້ຈັບຈອງສະຖານທີ່ໄວ້ທັງໝົດເລີຍ.